ນີ້ເຮົາຊິເຮັດຕົ້ມງູທຸກຄົນ ຊົ່ວງູນີ້ ງູຊາທຸກຄົນ ມາເບິ່ງນຳກັນ. ນີ້ເນາະທຸກຄົນ ມາເບິ່ງຜ່ານຕຸ້ຍເພິ່ນ. ກ່ອນເຮົາຊິຕົ້ມກະຕ້ອງໄດ້ລອກເກັດມັນອອກກ່ອນ. ໂອ້ ກ້ອຍປາ. ກ້ອຍປາໜ້າຕາກໍປະມານນີ້ນະທຸກຄົນ. ແຊບ ອຸ້ຍ ພາດບໍ່? ໂອເຄບໍ່? ໂອ້ ຄັກໆໆ. ໝານແລ້ວພີ່ນ້ອງ ໝານແລ້ວພີ່ນ້ອງ ໄດ້ສອງໂຕກະຮອກເນາະ. ໂອ້ ລົດຊາດເປັນຈັ່ງໃດ? ສຸດຍອດ. ກ້ອຍປາຂາດກວ່າເນາະ ຂາດກວ່າຊົ່ວງູທຸກຄົນ. ຕອນນີ້ຄືເຮົາກຳລັງຍ່າງຊີ້ນນະທຸກຄົນເນາະ ນີ້. ມາ ສະບາຍດີທຸກຄົນ ມື້ນີ້ມານຳທີມງານຂອງເຮົາຄືເກົ່ານະທຸກຄົນເນາະ. ໂອ້ຍ ທີມງານຂອງເຮົາກຳລັງຫາປູຫາປາທຸກຄົນເອີຍ. ນີ້ນາຍພານເພິ່ນ ໄປພໍ້ນາຍພານເພິ່ນຢູ່ກາງປ່າທຸກຄົນ. ນາຍພານນີ້ເພິ່ນມາຈັກຄົນ? ບໍ່ ນາຍພານ ມາຈັກຄົນ? ຫ້າຄົນ ຫ້າຄົນ. ໂອ້ ແຄມນາຍພານຢູ່ລຸ່ມນີ້ບໍ່? ໂອ້ ໝານຢູ່ບໍ່? ໂອ້ຍ ປາໄດ້ຢູ່ດອກ ໝານ ມາແຕ່ປ່າແລ້ວແຫຼະ. ແຮະ ຫຼືວ່າກະຮອກກະແຕບໍ່ໄດ້ບໍ່? ກະຮອກກະແຕກໍໄດ້ ເກືອບສອງໂຕສາມໂຕມາກິນຫັ້ນນະ. ເອີ ເພິ່ນວ່າກິນພໍໄດ້ກິນຊື່ໆເນາະທຸກຄົນ. ແລ້ວກະພິເສດກະມານຳຜ່ານຕຸ້ຍມື້ນີ້. ຈະໄດ້ຜ່ານຕຸ້ຍ ທີມງານຜ່ານຈ່ອຍກໍບໍ່ມາເນາະມື້ນີ້ເນາະ. ກຳລັງມາຮອດທຸກຄົນເອີຍ ຕອນນີ້ກໍວ່າເວລາປະມານຢູ່ 3 ໂມງ ປະມານ 3 ໂມງກວ່າໆນີ້ແຫຼະ. ນີ້ມາດ້ວຍລົດຊິງຄືເກົ່າ ຍັງບໍ່ທັນໄດ້ເຮັດຄອກເຮັດແຄມ ແຕ່ຫິວເຂົ້າກ່ອນກໍເລີຍພາກັນດັງໄຟເນາະທຸກຄົນເນາະ. ນີ້ບ່ອນແຄມທີ່ເຮົາຢູ່ມື້ນີ້ກໍເຮົາຕິດກັບຫ້ວຍແລ້ວເນາະທຸກຄົນເນາະ. ນີ້ ມາເບິ່ງນີ້ເນາະທຸກຄົນເນາະ. ອັນນີ້ຄືແບບບັນຍາກາດບ່ອນຫ້ວຍເນາະ ເຮົາອາບນ້ຳອາບໃນມັນກໍສະບາຍ ສະດວກສະບາຍ. ນີ້ ຜ່ານຕຸ້ຍເພິ່ນກໍຄອຍບໍລິການຍໍນ້ຳຍໍໃນເນາະທຸກຄົນເນາະ. ນີ້ ດັງໄຟຈັ່ງໃດກະມີຫຍັງຝາກຕິດຕາມນຳກັນເດີທຸກຄົນເດີ. ຊິໂຊກຊິໝານອີ່ຫຍັງກະ ເຮົາກະຊິໄດ້ຖ່າຍຢູ່ນີ້ແຫຼະທຸກຄົນເອີຍ. ຕອນນີ້ເຮົາກະຫິວເຂົ້າ ກະເລີຍພາກັນແຕ່ງກິນກ່ອນທຸກຄົນ. ນີ້ທຸກຄົນ ມາເບິ່ງອາຫານທີ່ວ່າເຮົາຈະກິນຕອນນີ້ເນາະ. ເຂົ້າເພນອັນນີ້ເດ້ ເບິ່ງຜ່ານຕຸ້ຍເພິ່ນເອົາອອກມາ ມັນມີຫຍັງແດ່ ໄດ້ມາກາງທາງຫຍັງຢ່າງ. ນີ້ກໍຄືນົກ ໄດ້ຫຍັງນີ້? ນົກ ນີ້ເປັນນົກ ນົກແຫຼວເນາະທຸກຄົນເນາະ. ເບິ່ງ ໂອ້ ຜ່ານຕຸ້ຍ ເບິ່ງ ຊິຖືນົກແຫຼວ ອີຫຍັງຫັ້ນ? ງູ ນີ້ນົກແຫຼວທຸກຄົນເອີຍ. ງູຫຍັງ? ເອົາອອກມາເບິ່ງຫັ້ນ ຍາວສ່ຳໃດ? ເອີ ຄືຊິແມ່ນງູຊາແຫຼະທຸກຄົນ. ໂອ້ ງູຊາທຸກຄົນເອີຍ ເບິ່ງໃຫຍ່ສ່ຳໃດທຸກຄົນ ພາມາເບິ່ງນຳກັນ. ນີ້ ໂອ້ ຜ່ານຕຸ້ຍເພິ່ນໝານ ຈັບເອົາກາງທາງໃນນີ້ທຸກຄົນເດ້. ນີ້ ປາໂທ້ ມັນບໍ່ທຳມະດາ. ນີ້ ໂຕເປັນໆນີ້ ຄຸບເອົາບາງຢ່າງນີ້ ບໍ່ໄດ້ຖືກອີ່ຫຍັງຫຍັງຈັກຢ່າງ ໃຫຍ່ເຕີບທຸກຄົນເອີຍ ປະມານຢູ່ 3-4 ຂີດນີ້ແຫຼະ. ເຮັດຈັ່ງໃດ? ຕົ້ມງູເນາະ. ຕົ້ມງູກັບປີ້ງນົກທຸກຄົນ. ອັນນີ້ຄືນົກແຫຼວ. ເອົາ ຖືບັງກ້ອງ. ນີ້ທຸກຄົນ ຄືອາຫານທີ່ເຮົາຈະກິນຈັກໜ່ອຍເນາະທຸກຄົນເນາະ. ເຮົາຊິເຮັດຕົ້ມງູກັບປີ້ງ ນີ້ເຮົາຊິເຮັດຕົ້ມງູທຸກຄົນ ຊົ່ວງູນີ້ ງູຊາທຸກຄົນ ມາເບິ່ງນຳກັນ. ນີ້ ຍັງເປັນ ແລ້ວກໍປີ້ງນົກແຫຼວນີ້ທຸກຄົນເດ້. ນົກກໍຍັງເປັນເບິດ ນົກກໍຍັງເປັນ ງູກໍຍັງເປັນທຸກຄົນ. ນີ້ ຈັ່ງໃດກໍແຊບບໍ່ແຊບກໍຈຳເປັນຕ້ອງໄດ້ກິນເນາະ ເພາະວ່າອາຫານ ແລະອີກຢ່າງແມ່ນ ທາງທີມງານສາມຄົນຫັ້ນຍັງອອກໄປຫາປາທຸກຄົນເດ້. ຖ້າມີປາເຮົາຊິເຮັດກ້ອຍປານຳ. ໄປລະ. ນີ້ເນາະທຸກຄົນ ມາເບິ່ງພານຕຸ້ຍເພິ່ນ. ກ່ອນເຮົາຊິຕົ້ມກະຕ້ອງໄດ້ລອກເກັດມັນອອກກ່ອນ ຂູດ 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 ຂູດອອກທຸກຄົນ. ມາເບິ່ງວິທີການກິນງູຊາເນາະທຸກຄົນເນາະ. ນີ້ເພິ່ນເຮັດແບບຢ່າງລະອຽດທຸກຄົນ. ຄືວິທີເຮົາຕົ້ມນີ້ ເຮົາຈະບໍ່ອັນນັ້ນເນາະ ບໍ່ປາດໄສ້ມັນອອກແມ່ນບໍ່? ບໍ່ ມີແຕ່ຂູດໆ ແລ້ວກະລ້າງນ້ຳ ຕົ້ມເລີຍເນາະ ແລ້ວກະຕົ້ມເລີຍ. ມັນເປື່ອຍງ່າຍ ເພາະວ່າຊ່ວງນີ້ແມ່ນມັນກິນຍັງບໍ່ທັນໄດ້ອັນນັ້ນ ມີຂີ້ກະເດືອນ ມີຂີ້ກະເດືອນເນາະທຸກຄົນເນາະ. ນີ້ພານຕຸ້ຍເພິ່ນດຸໝັ່ນຂະຫຍັນພຽນທຸກຄົນເອີຍ. ນີ້ພານຕຸ້ຍເພິ່ນກະອັນນັ້ນເຮັດປີ້ງນົກທຸກຄົນເອີຍ. ພານຫຍັງ? ພານຕຸ້ຍ ພານຕຸ້ຍ. ໂອ້ ພານຕຸ້ຍ. ສ່ວນພານໂລເຮົາກະເຮັດເມນູປາເນາະທຸກຄົນເນາະ ກ້ອຍປາ. ໄປເບິ່ງນຳກັນ ປາອີ່ຫຍັງຫັ້ນ? ປາອີ່ຫຍັງ? ປາທະໂລບ. ນີ້ທຸກຄົນ ມາເບິ່ງເພິ່ນຊິເຮັດກ້ອຍປານີ້ທຸກຄົນເອີຍ. ແຊບເດ້ປານີ້ເດ້. ແຊບ ຫວານ ກິນດິບກະໄດ້ທຸກຄົນເອີຍ. ທີ່ມັນຂົມໆ ຫວານໆ ທຸກຄົນເອີຍ. ຊິເຮັດແນວໃດນີ້ນະ? ເຮັດກ້ອຍ ເຮັດກ້ອຍ. ໂອ້ ເພິ່ນຊິເຮັດກ້ອຍ ກິນກ້ອຍດິບບາດນີ້. ນີ້ມາເບິ່ງພານໂລເພິ່ນຜູ້ນຳທາງເນາະທຸກຄົນເນາະ. ຖືວ່າຫົວໜ້າທີມກໍວ່າໄດ້ເນາະທຸກຄົນ. ເພິ່ນເຮັດກ້ອຍປາ ບາງຢ່າງນີ້ເພິ່ນລືມວ່າຖືຄຽງມານຳ ເອົາບັ້ງອັນນັ້ນມາເຮຍຊອຍປາ. ນີ້ທຸກຄົນ ຕອນນີ້ເພິ່ນກຳລັງຊອຍຊີ້ນປາທຸກຄົນເອີຍ. ໃຜຢາກລອງກໍທັກມາເດີພີ່ນ້ອງເດີ. ກິນສະໄຕແບບດິບໆ ທຸກຄົນເອີຍ ກິນກ້ອຍປາ. ມື້ນັ້ນກິນລາບກະຮອກເພິ່ນເຮັດ. ມາລໍຕິດຕາມນຳກັນ ຫາກິນນຳກັນຈັກໜ່ອຍທຸກຄົນ. ເປັນຈັ່ງໃດໜ້າຕາອາຫານມື້ນີ້? ເພາະວ່າກຳລັງມາ ກະພໍໄດ້ແກ້ໄຂ ບໍ່ທັນໄດ້ກິນເຂົ້າເພນ ມັນກາຍແລ້ວເນາະທຸກຄົນ. ມາ ຕອນນີ້ທາງນາຍພານເພິ່ນຊິເອົາມົດແດງ ເພື່ອເປັນປະກອບເປັນວັດຖຸດິບໃສ່ກັບກ້ອຍປາເນາະທຸກຄົນ. ນີ້ ເອົາ ເອົາ ນາຍພານ ເອົາ ເອົາ ມີໄຂ່ຢູ່ບໍ່? ມີເດ້. ມີໄຂ່ບໍ່? ນີ້ ໃສ່ແບບນັ້ນນະ ຫຍັບປານນັ້ນແຫຼະ. ໃສ່ອີກ ໃສ່ອັນນັ້ນ. ຫຶ? ຄືວ່າເຫັນຈັບງານ. ກໍໝົດເທົ່ານັ້ນແຫຼະ. ນີ້ເດ້ ຍັງຫໍ່ໜຶ່ງ. ໂອ້ ພໍແລ້ວ ຈົນແຕກອອກເບິດເລີຍທຸກຄົນ. ຈົ່ງໄວ້ແນວ ເອົາໄວ້ມື້ອື່ນອີກ ຮັງມັນໜ້ອຍດຽວ. ເອົາໄວ້ມື້ໃໝ່ອີກ. ຈົ່ງໄວ້ມື້ອື່ນຈະໄດ້ ຮັງມັນຈົນອັນນັ້ນ ເພເບິດລະ. ເອົາ ສ່ວນເມນູຕອນນັ້ນປີ້ງນົກນີ້ທຸກຄົນ ນີ້ປີ້ງນົກແຫຼວ. ເອົາຢູ່ໃນນົກແຫຼວແກັດ ຄືວ່າດຳອີ່ຫຼີເນາະ ນົກແຫຼວນີ້ກໍໄດ້ ປິ່ນເບິ່ງເບື້ອງໜຶ່ງ ຄືຈັ່ງບໍ່ມີສີສັນທຸກຄົນເອີຍ. ໂອ້ ມັນຍັງບໍ່ທັນໄດ້ສຸກ ນ້ຳມັນບໍ່ທັນອອກ. ໄດ້ແລ້ວ ໄດ້ແລ້ວ. ສ່ວນອັນນີ້ກໍຕົ້ມງູເນາະທຸກຄົນ. ອີ ປາໂທ້ ສ່ວນປະກອບຂອງຕົ້ມງູກໍມີຫົວສີໄຄເນາະທຸກຄົນ ມີຂ່າ ມີຜັກທຽມ ສ່ຳນັ້ນກໍຫອມຈຸ້ຍໆແຫຼະ. ແມ່ນບໍ່ນາຍພານ? ແມ່ນ ຖືກຕ້ອງ. ນີ້ທຸກຄົນ ນາຍພານສອງສາມຄົນ ພຸ້ນ ພານຕຸ້ຍເພິ່ນ. ອາຈານແຫຼະ. ໄດ້ບໍ່ມົດແດງ ພານຕຸ້ຍ? ໄດ້ສ່ຳນັ້ນ? ຫຼາຍເຕີບບໍ່? ບໍ່ໄດ້ຫຼາຍເຕີບແລ້ວ. ນີ້ທຸກຄົນ ສ່ວນຈັກໜ່ອຍເຮົາກິນເຂົ້າກິນນ້ຳແລ້ວ ເຮົາຈັ່ງຄ່ອຍມຸງແຄມເຮົາເນາະທຸກຄົນ. ສ່ວນເຮົາກັບພານຕຸ້ຍບໍ່ໄດ້ຖືເປ້ມາ ຊິໄດ້ນອນຢູ່ນີ້ແຫຼະ ລົດນີ້ແຫຼະ ມີແຕ່ເອົາຜ້າບັດມາປົກໄວ້ກະນອນແບບສະບາຍໆ ງ່າຍໆ. ໂອ້ ເພິ່ນໃສ່ສ່ວງງູເພິ່ນ ໂທດເດີ. ນີ້ທຸກຄົນ ມາເບິ່ງທຳມະຊາດ ເຢັນສະບາຍເນາະທຸກຄົນເນາະ ເພາະວ່າແຄມເຮົາເທື່ອນີ້ເຮົາຕັ້ງຢູ່ຕິດຫ້ວຍເນາະທຸກຄົນ. ນີ້ ນີ້ ບັນຍາກາດລອບໆແຄມກໍປະມານນີ້ເນາະທຸກຄົນ. ອາບນ້ຳອາບທ່າກໍສະບາຍທຸກຄົນເອີຍ. ສ່ວນແຄມຂອງເຮົາກໍພີ້ ບັດເຮົາມຸງຜ້າບັດຈັກໜ່ອຍກໍຖືວ່າມີແຕ່ຜູກເປ້ໃສ່ເນາະ ສາມຄົນມີເປ້ເບິດ ສ່ວນສອງຄົນເຮົາກັບພານຕຸ້ຍມັນບໍ່ມີເນາະທຸກຄົນ. ບັນຍາກາດລອບໆກໍປະມານນີ້ເນາະທຸກຄົນ. ນີ້ທຸກຄົນ ພາມາເບິ່ງ ສ່ວງງູຂອງເຮົາກໍສຸກແລ້ວເນາະ. ຈັກເຫຼືອຕົງນັ້ນເດ້ ພໍດີ ພໍດີ. ວິທີກິນຂອງບ້ານເຮົາກໍເປັນແບບນີ້ເນາະທຸກຄົນເນາະ. ນີ້ ສ່ວນບີມັນບີບໃສ່ແລ້ວບໍ່? ບີບແລ້ວ. ບີມັນສຸດຍອດເນາະທຸກຄົນເນາະ ບີງູສຸດຍອດ. ແລ້ວຈັກໜ່ອຍເຮົາເອົາໝາກເຜັດ ຜັກຫອມໃສ່ ແລ້ວກະເອົານ້ຳສົດມັນຖອກໃສ່ ຈັ່ງກິນ. ສ່ວນເມນູຂອງພານຕຸ້ຍ ສຸກແລ້ວບໍ່? ສຸກແລ້ວ. ນີ້ເມນູຂອງພານຕຸ້ຍກໍໄດ້ ທຸກຄົນມາເບິ່ງ ພາມາເບິ່ງກ້ອຍຂອງພານໂລ. ໂອ້ ກ້ອຍປາ. ກ້ອຍປາ ໜ້າຕາກໍປະມານນີ້ນະທຸກຄົນ. ແຊບ ອຸ້ຍ ພາດບໍ່? ໂອເຄບໍ່? ໂອ້ ຄັກໆໆ ນີ້ ເຮັດເອງ ກິນເອງ ແຊບເອງທຸກຄົນ. ນີ້ ນີ້ນະ ເຮົາຊີມເດີ. ແຊບໆໆ ເດີ ອີ່ໝົງເສຍ ອີ່ໝົງລະດອກ. ປາຫຍັງ? ປາຫຍັງ? ປາໂຕນແລ່ນໆ. ລືມຊື່ທຸກຄົນ. ມັນກຳໄວ້ດວງຕົງກັນ ມັນບໍ່ມີຕາເລີຍ. ອີຟາດກະດາຫາປາ ຈັ່ງເຕັດເລີຍ ຈັ່ງຕາ. ນີ້ທຸກຄົນ ເມນູກໍສຳເລັດທີ່ຮຽບຮ້ອຍແລ້ວເນາະ ມີແຕ່ເລີ່ມກິນທຸກຄົນເອີຍ. ອັນນີ້ກໍຄືສ່ວງງູ ປີ້ງນົກ ກ້ອຍປາ ນີ້ ສຸດຍອດ. ນີ້ ກຽມປາກກຽມທ້ອງແລ້ວນີ້ ທັງນາຍພານ ທັງນາຍ ອັນນັ້ນ ພໍ່ຄົວທຸກຄົນເອີຍ. ສ່ວນເຮົາກິນເຂົ້າແມ່ນກິນຢູ່ພຸ້ນທຸກຄົນ ໄປກິນບ່ອນເຢັນໆທຸກຄົນ. ນີ້ ພານຕຸ້ຍເພິ່ນ ມາ ໄປເບິ່ງກິນນຳກັນທຸກຄົນເອີຍ. ຄືເຂົ້າໄປເລີຍ. ໂອ້ ໂອ້ຍ ນີ້ ເອົາແຫຼະ ມາໜ້າເດີ. ມາ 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 ທຸກຄົນມາ ກິນເຂົ້ານຳກັນເດີ. ນີ້ ເອົາໃຫ້ຜູ້ນຳທາງເພິ່ນຄອບກ່ອນ ກ່ອນກິນເນາະທຸກຄົນ. ນີ້ຄືກ່ອນຊິກິນເຂົ້າຢູ່ປ່າເນາະທຸກຄົນ ກ່ອນອື່ນເຮົາຕ້ອງໄດ້ ໄດ້ລະອັນນັ້ນເພິ່ນກ່ອນ ເຮົາຕ້ອງໄດ້ຍໍໃຫ້ເພິ່ນກິນກ່ອນເນາະທຸກຄົນ ເພື່ອຄວາມປອດໄພ ແລະກະຄວາມໂຊກໝານທຸກຄົນເອີຍ. ເຮົາເດີນປ່າ ມັນເປັນການເຊື່ອຖື. ເອົາມາ ເອົາມາໂລດເອີຍ ຄົນ ມາກິນເຂົ້ານຳກັນທຸກຄົນເອີຍ. ພາມາເບິ່ງບັນຍາກາດແບບຢູ່ປ່າຢູ່ດົງນີ້ ນີ້ທຸກຄົນ. ຈັ່ງຊີ້ ກິນເຂົ້າແບບຢູ່ປ່າຢູ່ດົງ ມີສຽງນ້ຳໄຫຼທຸກຄົນເອີຍ. ນີ້ ໂອ້ ເພິ່ນຊີມກ້ອຍປາກ່ອນທຸກຄົນເອີຍ. ໂອ້ ລົດຊາດເປັນຈັ່ງໃດ? ສຸດຍອດ. ກ້ອຍປາຂາດກົວເນາະ ຂາດກົວຊົ່ວງູທຸກຄົນ. ມາ ເຮົາຂໍປິດກ້ອງກິນເຂົ້າກ່ອນ ມາກິນເຂົ້ານຳກັນເດີທຸກຄົນເດີ. ນີ້ທຸກຄົນ ພາຍຫຼັງ 15 ນາທີ ພານຕຸ້ຍເພິ່ນຍັງບໍ່ທັນໄດ້ກິນພໍເມັດ. ເອົາເບິ່ງໂຊນີ້ເບິ່ງ ກິນປີ້ງນົກຫັ້ນ ພານຕຸ້ຍ. ກິນບໍ່ເປັນນະ ປີ້ງນົກ. ກິນກະດູກງູ ເພິ່ນກິນກະດູກງູທຸກຄົນເດ້. ຫັ້ນໆ ເບິ່ງໆ ເບິດເລີຍເດ້ຫັ້ນ. ເອົາເບິ່ງໂຊເບິ່ງຫັ້ນ ຄວາມສາມາດເບິ່ງຫັ້ນ ພິເສດ. ນີ້ທຸກຄົນ ບັນຍາກາດຕອນກິນກໍປະມານນີ້ເນາະທຸກຄົນ. ນີ້ ພານໂລບກິນ. ຫຼັງຈາກທີ່ຈຸເຮົາໄດ້ກິນເຂົ້າກິນນ້ຳແລ້ວເນາະທຸກຄົນ ນີ້ ນາຍພານແຕ່ລະຄົນກໍອອກ ໄປຫາຊອກຂອງກິນຂອງຢາກທັງປ່າທັງດົງ ຫາກິນຫາຢາກເນາະທຸກຄົນ. ຊີວິດຊາວໄຮ່ຊາວນາ ຊາວຮົ້ວຊາວສວນບ້ານເຮົາ ໄປນຳພານຕຸ້ຍເພິ່ນໄປກ່ອນ ແລ້ວກໍອີກສອງຄົນຫັ້ນໄປອີກທາງໜຶ່ງເນາະທຸກຄົນ. ດຽວເຮົາມາລໍລຸ້ນນຳກັນວ່າໃຜຊິໄດ້ໝານກວ່າ ຊິໄດ້ກະຮອກກວ່າເນາະທຸກຄົນ. ໄປ. ກ້ວຍປ່າທຸກຄົນ ສີສັນງາມໆ ເປັນສີອິດນະທຸກຄົນ. ນີ້ ຖ້າສຸກຫັ້ນກິນຫອມຂະໜາດໃດ ເສຍດາຍແຕ່ວ່າໃນມັນຫຼາຍ. ຕອນນີ້ເຮົາໄດ້ແຍກໄປນະທຸກຄົນ ເຮົາກັບພານຕຸ້ຍມາທາງນີ້ ສ່ວນອີກຜູ້ໜຶ່ງ ນີ້ທຸກຄົນ ຕອນນີ້ເຮົາກໍຂຶ້ນຄອຍ ສ່ວນພານຕຸ້ຍເພິ່ນກັບໄປກ່ອນ. ເມື່ອຍ ແຕ່ຮູ້ສຶກແບບສະບາຍໃຈ. ສຽງນົກກະແຕ່ນເນາະທຸກຄົນເນາະ. ຕອນນີ້ເຮົານັ່ງຈອບນົກ ກິນໝາກຫວ້ານະທຸກຄົນ ໝາກຫວ້າ. ລໍຖ້າເບິ່ງ ຖ້າມີນົກມັນເຂົ້າມາ ນົກ ຫຼືວ່າກະຮອກ. ຕອນນີ້ກໍຄືໄດ້ຍິນສຽງນົກກະແຕ່ນ ນົກກະແຕ່ນຢູ່ຝູງມັນ ສຽງມັນແບບນີ້ທຸກຄົນ. ເຮົາບໍ່ຢາກເວົ້າແຮງ. ທຸກຄົນ ຊິພາມາເບິ່ງໝາກໄມ້ ເປືອກສີແດງ ແກ່ນສີດຳ. ນີ້ ໃຜແດ່ເຄີຍເຫັນບໍ່? ເຄີຍເຫັນໝາກອັນນີ້? ຄົນ ນີ້ເດ້ ໃນໃບມັນ ສ່ວນມາກມັນເປັນຈັ່ງຊີ້ເນາະ ແຕ່ເວລາມັນບໍ່ທັນໄດ້ສຸກ ມັນຈະບໍ່ອານັ້ນ ມັນຈະເປັນແບບນີ້ນະ. ນີ້ ສ່ວນໂຕນີ້ມັນສຸກແລ້ວ ມັນຈະອາທຸກຄົນ. ໃຜຮູ້ຈັກຄອມເມັນໃຕ້ຄລິບເດີ. ສຽງກະຮອກ ສຽງກະຮອກ ນາຍພານເຂົ້າໄປແລ້ວ ນາຍພານເຂົ້າໄປແລ້ວ. ສຽງກະຮອກ ຄົນ ມາລຸ້ນນຳກັນ. ໝານແລ້ວພີ່ນ້ອງ ໝານແລ້ວພີ່ນ້ອງ ໄດ້ສອງໂຕກະຮອກເນາະ. ນີ້ແຫຼະ ເຮົາກິນແລງມື້ນີ້ທຸກຄົນເອີຍ. ນີ້ ໝານແລ້ວ ໝານແລ້ວ ໝານແລ້ວ. ພໍດີກິນແລງ ນາຍພານສອງຄົນ ຕອນນີ້ກຳລັງໜຶ້ງເຂົ້າເນາະທຸກຄົນ. ສ່ວນທີ່ນອນຂອງເຮົາກໍບໍ່ທັນໄດ້ກະກຽມທຸກຄົນເອີຍ. ນີ້ ຈັກຊິນອນທາງໜ້າຫຼືທາງຫຼັງທຸກຄົນ ຊ່ວຍຄອມເມັນບອກໜ່ອຍເບິ່ງ. ນີ້ ນາຍພານເພິ່ນຍັງແປງອີກ ເພິ່ນຍິງອັນນັ້ນ ສ້າງຢາ. ເອົາ ຈັ່ງໃດກໍມື້ນີ້ໄດ້ກິນກະຮອກສອງໂຕ ທຸກຄົນເອີຍ. ຕອນນີ້ກຳລັງໜຶ້ງເຂົ້າ. ປາໂທ້ ທຸກຄົນເອີຍ ເສຍຂອງເບິດ ປີ້ງກະຮອກ. ເອົາ ເພາະວ່າໃນຂະນະທີ່ເຮົາກຳລັງປີ້ງຢູ່ເນາະທຸກຄົນ ເຮົາລໍຖ້າໝູ່. ຕອນນີ້ເຮົາຢູ່ແຄມຜູ້ດຽວທຸກຄົນ ກະຢາກປ່ຽວໆແດ່ຈັກໜ່ອຍ ເພາະວ່າໝູ່ຍັງໄປນຳເຂົາຍິງສັດໃຫຍ່ທຸກຄົນ. ບໍ່ຮູ້ວ່າໄດ້ຫຼືບໍ່ທຸກຄົນ ເຮົາມາລອງລຸ້ນນຳກັນ. ແຕ່ວ່າເຮົາຜູ້ຢູ່ແຄມນີ້ ໃນຂະນະທີ່ວ່າໝູ່ໄປຫາຍິງ ແລ້ວກະເຮົາແຕ່ງກິນປີ້ງກະຮອກ ເຮົາປີ້ງກະຮອກປະ ແລ້ວກະລົງໄປຫາຍິງປາຢູ່ຫ້ວຍເນາະທຸກຄົນ. ນີ້ ມາເບິ່ງນຳກັນ ເຮົາໄປຄາວດຽວທຸກຄົນເອີຍ. ນີ້ ນີ້ ເຮົາກໍຈະໄດ້ນີ້ ຈະມີຂຽດນີ້ທຸກຄົນ ມີຂຽດ ມີອ່ຽນ ແລ້ວກະມີປາກົມ ປາຈາດແດ່ ໂຄດອຸດົມສົມບູນເລີຍທຸກຄົນເອີຍ. ນີ້ຫ້ວຍນ້ອຍໆ ເຫັນວ່າຫ້ວຍນ້ອຍໆນີ້ນະ ເຮົາຊູມບໍ່ຢາກແຈ້ງເລີຍທຸກຄົນ. ນີ້ຫ້ວຍນ້ອຍໆນີ້ ແຕ່ວ່າແນວກິນໂຄດຍັງໂອເຄເລີຍ. ເຮົາລົງໄປຄາວດຽວ ພຸ້ນ ຍັງເຫັນແສງຂຽດທຸກຄົນ ແຕ່ເຮົາບໍ່ຈັບເລີຍທຸກຄົນ. ແລະຍັງມີປູອີກນີ້ ບໍ່ແມ່ນລັກສະນະເຂົາເອີ້ນວ່າປູຫີນ ແຕ່ວ່າເບິ່ງເດີ ມີແຕ່ໂຕໃຫຍ່ໆ. ນີ້ ເຮົາຈັບແຕ່ສອງໂຕສາມໂຕນີ້ ເຮົາບໍ່ມີບ່ອນໃສ່. ນີ້ທຸກຄົນ ຖືວ່າອັນນັ້ນຫ້ວຍນີ້ຍັງອຸດົມສົມບູນເນາະທຸກຄົນເນາະ ຂອງກິນຂອງຢາກບໍ່ອຶດ. ນີ້ ປູໃຫຍ່ເຕີບທຸກຄົນເອີຍ ຖ້າທຽບໃສ່ປູຫີນຢູ່ແຖວບ້ານເຮົາ ປູຫີນແຖວບ້ານເຮົາອາດຈະໃຫຍ່ສຸດສ່ຳໂຕນີ້ ນີ້ສ່ຳໂຕນີ້ ບໍ່ໄດ້ສ່ຳໂຕນັ້ນ ແຕ່ອັນນີ້ຫັ້ນຍັງບໍ່ໃຫຍ່ທຸກຄົນເອີຍ ມັນຍັງມີອີກໂຕໃຫຍ່. ເຫັນບໍ່ທຸກຄົນ ເຮົາລອງມາລຸ້ນນຳກັນວ່າຊິໝານຫຼືບໍ່ໝານຈັກໜ່ອຍ ຖ້າເຂົາມາກ່ອນເນາະທຸກຄົນ. ຕອນນີ້ແບັດກະຍັງເຫຼືອແຕ່ 1% ທຸກຄົນ ສ່ວນມື້ອື່ນເຮົາຈະໄດ້ຖ່າຍ ໃຊ້ໂທລະສັບຖ່າຍ ສ່ວນໂທລະສັບກະບໍ່ແມ່ນໄອໂຟນເນາະທຸກຄົນ ກະຕ້ອງທຳໃຈໄວ້ຈັກໜ່ອຍ ເພາະວ່າຄລິບເຮົາເດີນທາງເຂົ້າປ່າແມ່ນອາດຈະສອງມື້ຫຼືສາມມື້ເນາະທຸກຄົນ. ແຕ່ວ່າສ່ວນກ້ອງຖ່າຍເຮົາແບັດມັນກະໄດ້ແຕ່ກ້ອນດຽວນີ້ ແລ້ວກະມັນບໍ່ທົນແດ່ຈັກໜ່ອຍ ກະເລີຍໃຊ້ບໍ່ໄດ້ຮອດມື້ໜຶ່ງຊ້ຳ. ມີແຕ່ລໍຖ້າລຸ້ນຖ້າເຂົາມາຈັກໜ່ອຍ ແຕ່ວ່າໄດ້ຍິນຢູ່ສຽງເຂົາຍິງອີ່ຫຍັງ ບໍ່ຮູ້ວ່າເຂົາຍິງອີ່ຫຍັງເນາະທຸກຄົນ. ຕອນນີ້ເຮົາກໍມາເບິ່ງກະຮອກ ມັນໄໝ້ບໍ່ທຸກຄົນເອີຍ. ເອົາ ເຮົາລອງມາລຸ້ນນຳກັນຈັກໜ່ອຍ. ຕອນນີ້ຄືເຮົາກຳລັງຍ່າງຊີ້ນເນາະທຸກຄົນເນາະ ນີ້ ພາມາເບິ່ງ ຕອນກິນເຂົ້າຢານີ້ເປີດກ້ອງບໍ່ໄດ້ທຸກຄົນເອີຍ. ນີ້ ມາເບິ່ງໄຟລຸກ. ຊີ້ນແຫ້ງໄວຂະໜາດທຸກຄົນເອີຍ. ນີ້ ເບິ່ງ ເອົາໄຟເຮົາດັງ ລຸກຂຶ້ນແຮງອີ່ຫຼີ. ສ່ວນຈຸນາຍພານກັບເພິ່ນນອນພັກຜ່ອນຢູ່ເນາະ. ຕອນນີ້ໜ້າຈະເວລາປະມານຢູ່ 9 ໂມງ.